ຊວນໝູ່ເຮົາ ນີ້ລະ ເອົາໄປ. ໂອ້ ສຸດຍອດ ໄດ້ແລ້ວ. ນີ້ ເຫັນບໍ່? ນີ້ ນີ້ ກິນງູທຳຖ່ານ ຜູ້ໃດແດ່ເຄີຍກິນ? ຂອງລະເບີດນັ່ງດົງດີ ຄັນນັ່ງດົງດີເລີຍປິ່ນໄປ. ໂອ້ຍ ລົດຄືໂຕຄືແຊກໄດ້ ໄມ່ຂັບມາເລີຍເຊື່ອ ເບຣກມໍໄມ້ດຳຈຶກ ເບຣກມໍຈຶກ. ແຕ່ນ້ອຍມາເຜົາອັນນັ້ນເດີ ຜ່ານເດີ. ມີຄູ່ແຫຼະ ຊວນໝູ່ເຮົາ ນີ້ລະ ເອົາໄປ. ບຽນຄັກເອີຍ ຕັດເລີຍ. ມາ ສະບາຍດີທຸກຄົນ ມື້ນີ້ກໍມາພໍ້ກັບທີມງານເຮົາຄືເກົ່າເນາະ ກໍຢູ່ປ່າຢູ່ດົງຄືເກົ່າ. ມື້ນີ້ເປັນມື້ທີສາມ ທີ່ວ່າມານອນປ່າ ແຕ່ວ່າຕອນກາງຄືນເຮົາບໍ່ໄດ້ຖ່າຍເນາະ. ມື້ນີ້ເຮົາຊິເລີ່ມເປີດກ້ອງຕັ້ງແຕ່ເຊົ້າ ແຕ່ເຊົ້າໆ ກັບບັນຍາກາດອັນນັ້ນ ຝົນຕົກມື້ຄືນນີ້ ປ້າ ທຸກຄົນເອີຍ ນອນມ່ວນຂະໜາດ ແລ້ວກະຕອນນີ້ນ້ຳໝອກ ອັນນັ້ນ ໝອກຍັງລົງຢູ່ ເບິ່ງ ນີ້ ມີແຕ່ໝອກເບິດ. ສ່ວນອັນນີ້ຈະເປັນແຄມເຮົາ ເຮົາຊິມາຣີວິວອີກເທື່ອໜຶ່ງ ຊິມາແນະນຳອີກ. ອັນນີ້ຈະເປັນແຄມເຮົາປູກໃໝ່ເນາະທຸກຄົນ. ອັນນີ້ບ່ອນເຮົານອນ ສ່ວນອັນນີ້ຈະເປັນບ່ອນເຮົາແຕ່ງກິນນີ້ທຸກຄົນ. ນີ້ໆໆ ມາເບິ່ງທາງຫົວໜ້າເພິ່ນມາເຮັດ ອັນນີ້ຈະເປັນບ່ອນເຮົາເອົາໄວ້ເຄື່ອງຄົວເນາະທຸກຄົນເນາະ ຈະເປັນຖ້ວຍບ່ວງ ຫຼືວ່າອາຫານການກິນ. ມາເບິ່ງບ່ອນມ້ຽນເຂົ້າ ນີ້ໆໆ ພີ້ ເຂົ້າໃນກະສອບນີ້ ແບບງ່າຍໆເລີຍທຸກຄົນ. ແລ້ວອັນນີ້ຈະເປັນອັນນັ້ນ ສຸມໄຟຂອງເຮົາ ບ່ອນເຮົານັ່ງຜິງໄຟ ແບບບັນຍາກາດຢູ່ພູກະອາດຊິໜາວແດ່ຈັກໜ້ອຍເນາະທຸກຄົນ. ແລະຕອນນີ້ເຮົາຊິພາທຸກຄົນໄປເບິ່ງ ໄປຢາມກັບຫຼານເຮົາ ບໍ່ຮູ້ວ່າຊິໝານຫຼືບໍ່ ໄປນຳກັນເນາະທຸກຄົນ ໄປ ໄປທຸກຄົນ ໄປຢາມກັບນຳກັນ. ເສັ້ນທາງກໍໄດ້ ໂອ້ຍ ເສັ້ນທາງຝົນຕົກມື້ຄືນນີ້ທຸກຄົນເອີຍ. ທຸກຄົນ ທຸກຄົນເນາະ ອັນທີ່ເສຍລໍມັນເຖິງ ມັນກໍໄປພະນ້ອງໄປຕັດ. ຟ້ານີ້ກໍໄດ້ ຈັກພັນອີ່ຫຍັງ. ນີ້ ມາຢາມກັບຫຼານເຮົາທຸກຄົນເດ້ ໄປເບິ່ງນຳກັນ. ເທື່ອໝານກໍມີທຸກຄົນ. ໃສ່ກັບ ໂອ້ ໝານບໍ່? ນີ້ ໂອ້ ໝານທຸກຄົນເດ້. ເຫຍື່ອຫຍັງອັນນີ້? ເຫຍື່ອຫຍັງ? ໝາກບົກບໍ່? ເອີຍ ເອົາ ໄປເບິ່ງນາຍພານເພິ່ນຍິງອັນນັ້ນກະແຕທຸກຄົນ. ໄປ ສ່ວນກັບເຮົາເອົາໄວ້ນຳຫຼັງກ່ອນ. ໂອ້ ພໍດີພໍ້ນາຍພານເພິ່ນ. ປາທຸກຄົນເດີ ປາກໍມີແຕ່ໝອກຈັ່ງຊີ້ແຫຼະ. ອັນນີ້ຈະເປັນກໍ ຈັກບໍ່ຮູ້ວ່າກໍອີ່ສັງນີ້ ແຕ່ວ່າຄັກເດ້ທຸກຄົນເອີຍ. ອັນນີ້ມີແຕ່ດ່າງນີ້. ໄດ້ແລ້ວບໍ່? ໂອ້ ມານແລ້ວ ມານແລ້ວທຸກຄົນເອີຍ. ໄປ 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 ໄປເບິ່ງໃຫຍ່ສ່ຳໃດ. ໂອ້ ນາຍພານເພິ່ນມານແຕ່ເຊົ້າທຸກຄົນເອີຍ. ໃສ່ໃຫຍ່ເຕີບບໍ່ນາຍພານ? ໄປເບິ່ງນຳກັນທຸກຄົນ. ໂອ້ ທ່ານຜູ້ຍິງນົກຄອນໂດເພິ່ນຈອບຢູ່ນີ້ເນາະທຸກຄົນ. ໃສລະ? ໃສນາຍພານ? ໃສກະແຕ? ໂອ້ ໃຫຍ່ເຕີບທຸກຄົນນະ. ໃຫຍ່ເດີ. ຊິເຮັດລາບເນາະ. ລາບແຕ່ເຊົ້າ. ໂອເຄ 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 ໄປ ເຮົາໄປຢາມກັບນຳກັນ. ໄມ່ຊົນ ເວັ້ນຢູ່. ນີ້ທຸກຄົນ ກໍນີ້ງາມຂະໜາດທຸກຄົນເອີຍ. ບັດຕອນກັບເມືອຈັກໜ່ອຍ ເຮົາຊິເອົາເມືອປູກທຸກຄົນ. ເປັນເທງຈາກເກາະເດ້ ໄມ່ບໍ່ຢາກເກາະ ເຄີຍເປັນເທງເດ້. ລຳມັນກໍງາມໆເດ້ ເຮົາເຮັດອັນນັ້ນ ຮົ້ວ ເຮັດຮົ້ວສວນອີ່ຫຍັງຕ່າງໆ ໃຊ້ປະໂຫຍດຫຼາຍຢ່າງນີ້ກໍໄດ້ເນາະທຸກຄົນ. ນີ້ມາເບິ່ງລຳມັນດ່າງຊີ້ ນີ້ເດ້ ໜໍ່ມັນກໍຫວານເດ້ທຸກຄົນເດ້. ແຕ່ວ່າຝົນບໍ່ຕົກນີ້ ມັນຍັງບໍ່ທັນໄດ້ເກີດເປັນໜໍ່ ຍັງບໍ່ເກີດ ຍັງບໍ່ອອກມາເນາະທຸກຄົນ. ໄປ ຫາໄປຢາມກັບ ໄມ້ອະລີ ອະລີເກາະ. ໄປ ເຮົາໄປກັບນາຍພານເພິ່ນເລີຍທຸກຄົນ. ພີ້ທຸກຄົນ ໝອກຍັງອັນນັ້ນຢູ່. ອັນນີ້ຈະເປັນເບ້ຍຕົ້ນໝາກຈອງທຸກຄົນ. ເບິ່ງ ຊູມໄປໃຫ້ທຸກຄົນເບິ່ງນຳກັນ. ພີ້ ບໍ່ຮູ້ວ່າຍາມເປັນໝາກມັນ ບໍ່ຮູ້ວ່າແຖວນີ້ຊິມີໝາກຈອງຫຼືບໍ່ທຸກຄົນເອີຍ. ເຮົາກໍມາຊ່ວງຍາມຝົນ. ນີ້ ໄປລຸ້ນເບິ່ງກັບນຳກັນທຸກຄົນ. ກັບກໍບໍ່ຫຼາຍດອກ ປະມານສາມສີ່ອັນນີ້ແຫຼະ. ປາໂທ້ ລະວັງ ລະວັງ. ເຫັນບໍ່ນີ້ທຸກຄົນ? ປາໂທ້ ນີ້ອັນຕະລາຍຂະໜາດທຸກຄົນເອີຍ. ອັນນີ້ຈະເປັນແມງເຫງົາເນາະທຸກຄົນ ແມງປ່ອງ. ພີ້ ນີ້ ເຫັນບໍ່? ມັນອອກມາຍາມເຊົ້າ. ອັນນີ້ກິນໄດ້ເດີ້ ແຕ່ວ່າຖ້າມັນຕອດເຮົາກໍເຈັບເຕີບທຸກຄົນເອີຍ. ໂອ້ເນາະ ຖ້າເປັນຍາມກາງຄືນ ເວລາເຮົາຍ່າງເບິ່ງບໍ່ເຫັນນີ້ ລຽບຮ້ອຍເລີຍທຸກຄົນ. ໂອ້ ຕັກແລ້ວ. ປ່ອຍ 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 ກໍຢ່າແຫຼະ ຖິ້ມມັນ ອັນນັ້ນ ມັນຢູ່ແຄມທາງ. ເອີ ກັນໄປຊະ. ໄປ ໄປເບິ່ງກັບຕໍ່. ບໍ່ວ່າບໍ່ຈື່. ບໍ່ມາທຸກຄົນເລີຍ ນີ້ ເພາະວ່າເຫຍື່ອເຮົາບໍ່ມີ. ທີ່ຈິງເຮົາຈະໃສ່ເຫຍື່ອໝາກບົກທຸກຄົນ. ນີ້ຈະເອົາໝາກໄມ້ປ່ານີ້ ຢູ່ປ່າ ມັນບໍ່ກິນທຸກຄົນ. ເຫັນແລ້ວບໍ່? ໃສວ່າຢູ່ເທິງໄມ້ສອດ. ໃຫ້ກັບຈັກອັນ? ຫ້າອັນ. ເຫັນແລ້ວສອງ. ອັນນີ້ຈະເປັນຕົ້ນເສີຍທຸກຄົນເອີຍ ນີ້ ແຕ່ກີ້ເຂົາເອົາມາເຮັດອັນນັ້ນ ມຸງຫຼັງຄາເນາະທຸກຄົນ. ນີ້ເສີຍຢູ່ປ່າ ກະງາມເລີຍທຸກຄົນເອີຍ. ຫວາຍແມ່ນອັນນັ້ນ ຫວານຂະໜາດນີ້. ເອົາມາໜຶ້ງ ເອົາມາຕົ້ມຈ້ຳແຈ່ວ. ເອົາໄປມາບໍ່ຈື່ຊ້ຳທຸກຄົນ. ໄປ ບໍ່ຊົງຊິໝານດອກ ຫຼືວ່າໃສ່ເຫຍື່ອອັນນັ້ນ ໝາກບົກຫັ້ນ ໜ້າຊິຖືກຢູ່ດອກ. ໄປກັບເຮົາ ລໍຖ້າຢູ່ແຄມ ທີມງານນາຍພານເພິ່ນອອກໄປຫາກິນນະທຸກຄົນ. ກຳລັງໝານໄດ້ກະແຕໜຶ່ງໂຕເມື່ອກີ້ນີ້ ແລ້ວກໍຊິໄດ້ກັບກ່ອນທຸກຄົນ. ນາຍພານມາເບິດແຕ່ລະຄົນນະທຸກຄົນເອີຍ. ນີ້ ນາຍພານກະກິນຕົ້ມໝີ່ທຸກຄົນເອີຍ. ເນາະ ນ້ອງໄທ ໄດ້ແຕ່ກະແຕໂຕໜຶ່ງ ບາງຢ່າງນີ້ແຫຼະ. ນີ້ ເບິ່ງແຂ້ວຫ່າງອີ່ຫຼີ ຜົວປົງ ຜົວແມ່ປົງ ນີ້ເນາະທຸກຄົນ. ຖືວ່າພໍ່ຄົວເຮົາກະໄດ້ເຊົ່າພໍ່ປົງມາແຕ່ງກິນຊ່ອຍ. ໄອ້ໝໍລະມາພໍ່ປົງເຍີ້ມໂຕເລີຍ. ແຕ່ລະຄົນກະໄດ້ກິນຕົ້ມໝີ່ທຸກຄົນເອີຍ. ນີ້ ບໍ່ໝານມື້ນີ້ ຊື່ເອງກະຊື່ອົງແຍດ. ນີ້ລະ ຄັນໄປຕາແຈ່ວເຮີ້ຍ ອ້າວ ກຳລັງເລົ່າຕອກ. ຄັນໄປຫຸດບອກຄືຍາກກໍໄດ້. ໄປ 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 ໄປ. ຕາແຈ່ວ ໄປ ໄດ້ແລ້ວບໍ່ ກິນ ຈະໄດ້ນີ້ ຄືວ່າເຊົ້າມື້ນີ້ມີແຕ່ຖ້ວຍໝີ່. ແມ່ນ. ບໍ່ໝານບໍ່ມື້ນີ້? ບໍ່ໝານ ບໍ່ໄດ້ໄປຫາ ຝົນຕົກພີ່ນ້ອງເອີຍ. ຊິ ຝົນຕົກອີ່ຫຼີ. ອັນນັ້ນກະຮອກກະແຕກະບໍ່ອອກ ຕອນເຊົ້າ. ໝອກແຮງລົງຕື່ມອີກເນາະທຸກຄົນ. ບັນຍາກາດຕອນເຊົ້າ ນາຍພານເພິ່ນກະພາຍປືນນຳ ກິນຕົ້ມໝີ່ນຳ ຮຽບຮ້ອຍ. ດຽວເຮົາຊິພານາຍພານເພິ່ນໄປຈຽກນົກກະທາດົງເນາະທຸກຄົນ. ໄປເບິ່ງນຳກັນ. ຖ້າເພິ່ນກິນໂຕໝີ່ແລ້ວກ່ອນ. ໃຫ້ລອງກ່ອນ. ອັນນີ້ກະຊິໄດ້ເຮັດປົ່ນກະແຕ. ໝາກຫຍັງ? ໝາກ ໝາກສົມບໍ່ນີ້? ດຽວເຮົາໄປຈຽກອັນນັ້ນນົກກະທາດົງ. ຕອນນີ້ລອງສຽງກ່ອນ. ເອົາ ໃຫ້ຕາກ້ອງເພິ່ນຖືເນາະ. ເຮົາໄປຈຽກນົກກະທາກັນ. ໜຶ່ງ ສອງ ນົກກະທາດົງ. ໜຶ່ງ ສາມ ນີ້. ບໍ່ຮູ້ວ່າຊິໝານຫຼືບໍ່ໝານເນາະທຸກຄົນ ໄປລຸ້ນນຳກັນ. ທຸກຄົນ ມາຈຽກນຳກັນ. ເຮົາຊິເປີດໂທລະສັບນີ້ ແອມຢູ່ພຸ້ນ ນາຍພານສອງຄົນ. ບໍ່ຮູ້ວ່າໃຜຊິ ຖ້າມັນມາ ບໍ່ຮູ້ວ່າໃຜຊິໄດ້ຍິງກ່ອນເນາະທຸກຄົນ. ມັນມາ ມັນເຂົ້າມາຫຼືບໍ່? ໄປຕິດຕາມນຳກັນເດີ. ມາ ໜຶ່ງ ສອງ ສາມ. ຮຽບຮ້ອຍ ຮຽບຮ້ອຍແລ້ວທຸກຄົນ. ມາ ມາ ໂອ້ ສຸດຍອດ ໄດ້ແລ້ວ ຍັງໂຕເປັນໆເນາະ. ໝານ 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 ເຂົ້າຄັກອີ່ຫຼີເນາະທຸກຄົນ. ຖືວ່າສຸດຍອດ ສຸດຍອດ. ນີ້ ໄປ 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 ເຮົາໄປຈຽກບ່ອນໃໝ່ທຸກຄົນ. ໝານແລ້ວ ໝານແລ້ວ ເຫັນບໍ່? ແຈ້ງຢູ່ບໍ່? ໝຸ່ນ ໝານແລ້ວ ໄປ ໄປ ໄດ້ແລ້ວໜຶ່ງແຕ້ມທຸກຄົນ. ເຈ້ ຢ່າຕົກນັ້ນລະ. ຢ່າຖ້ວມຊີວິດ ຍັງບໍ່ຖ້ວມ. ເປີດແລ້ວບໍ່ກ້ອງ? ຮະ? ມາທຸກຄົນ ຊູຣີ ໄປໜ້າລະຣີລະ ປະມາ ຊິໃຫ້ຫົວໜ້າເພິ່ນຄົວໃຫ້ເນາະທຸກຄົນ. ປະຈະໄປຢ່າງດຽວ ລະເບຍໜຶ່ງປະ ໄດ້ແຕ່ໂຕດຽວ. ໂອ້ ຕາຍຊ້ຳ ຢ່ານີ້ຍັງເປັນໆ ເອົາ ຄັນກິນຍັງໄປຈ່າຍຍຸງເນາະ ຫົວໜ້າ. ເອົາ ຍ່ອງແລ້ວບໍ່ບັດນີ້? ຍ່ອງແລ້ວ. ໜ້າຊິຍິງ ຕື່ນຍື ສະບາຍ. ມີມືກອງເນາະ ງໍໂຄດ ກວ່າແລ້ວແມ່ນຕາຍ. ໂຊກ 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 ໝານໆ ໝານ ໆ. ເອົາ ຖ່າຍອີນານະຕະ ມານີ້ ອີນານະປາ ອີນາ ໜ້າຈັບ ເບິ່ງ ເບິ່ງ ເບິ່ງຫົວໜ້ານີ້ ຖ່າຍຕຳລາ ອີນາຕະ ຫຍັບແມ່ນອີກ ນາດ ນະນີ້ ຫົວໜ້າເພິ່ນດີໃຈ. ມາ ທຸກຄົນມາກິນເຂົ້ານຳກັນທຸກຄົນເອີຍ. ນີ້ ເພາະວ່າທາງນາຍພານເພິ່ນກໍຍັງຢູ່ປ່າ ໄປອັນນັ້ນ ໄປຫາຍິງ. ຕອນນີ້ກໍໄດ້ກິນອັນນັ້ນ ປົ່ນກະແຕກ່ອນທຸກຄົນ. ມາກິນເຂົ້ານຳກັນເດີ. ເຂົ້າເຊົ້າຢູ່ປ່າ ອາຫານຢູ່ປ່າກໍປະມານນີ້ເນາະທຸກຄົນເນາະ. ເອົາ ສຸດຍອດ. ຍອດ ແຊບ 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 ແຊບ. ມາທຸກຄົນ ໄປການຂຽດນຳກັນ ໄປການຂຽດປາດກັບອັນນີ້ ຮູ້ວ່າເຫັນອີ່ສັງເດີທຸກຄົນເດີ ໄປລຸ້ນນຳກັນໄປ. ຮູ້ວ່າຊິມາມີຫຍັງທຸກຄົນເດີ. ທຸກຄົນ ມາຮອດນີ້ກະເຄິ່ງທາງນີ້ ແຕ່ຍັງບໍ່ເຫັນອີ່ຫຍັງທຸກຄົນ ບໍ່ມີອີ່ຫຍັງ ບໍ່ເຫັນ ບໍ່ໄດ້ພໍ້ອີ່ຫຍັງ ເຮົາພໍ້ແຕ່ຂຽດນີ້ ໄປເບິ່ງຂຽດ ແຕ່ວ່າຂຽດຢູ່ພູນີ້ມັນຈະເປັນແບບນີ້ທຸກຄົນ. ນີ້ ເຫັນບໍ່? ລັກສະນະແບບຄ້າຍຄືຄັນຄາກ ແຕ່ວ່າບໍ່ແມ່ນຄັນຄາກທຸກຄົນ ຈະເປັນຂຽດ ຈະຄ້າຍຄືຂຽດຕາປາດກໍບໍ່ແມ່ນ. ນີ້ ຫົວໃຫຍ່ໆ ທຸກຄົນ ນີ້ ບໍ່ ແຕ່ເຮົາຊິບໍ່ເອົາທຸກຄົນ ເຮົາຊິປ່ອຍໃຫ້ມັນໄປທຸກຄົນ. ນີ້ ໄປຕໍ່. ຄົນ ອັນນັ້ນກຳລັງຍ່າງມາດີໆ ບາງຢ່າງນີ້ຕອນກັບເນາະ ແລ້ວພໍ້ງູຂ້າມທາງທຸກຄົນ ງູອີ່ສັງເອີ້ນ ງູທຳຖ່ານ ພຸ້ນທຸກຄົນ ເຮົາຍິງແລ້ວບາງຢ່າງ ຕອນຍິງ ບາງຢ່າງນີ້ມັນ ອັນນັ້ນ ໄປເບິ່ງນຳກັນທຸກຄົນ. ໂອ້ ຖືກຢູ່ບໍ່ທຸກຄົນ? ອັນນີ້ນະ ລະວັງ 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 ຖືກບໍ່? ດຽວເຮົາຊິເອົາ ຖືກບໍ່? ຖືກແລ້ວ ໄປ ໄປເບິ່ງ ໄດ້ເປັນບາດກໍໄດ້ ເປັນບາດ ມາໃຫ້ຈີກໍໄດ້ ຈະບາດພຸ້ນ ຈັງ ປາໂທ້ ນີ້ ນີ້ ເຫັນບໍ່? ນີ້ ນີ້ ທຸກຄົນ ຍາວໄດ້ປະມານເມັດໜຶ່ງທຸກຄົນເອີຍ. ງູທຳຖ່ານ ງູອັນນີ້ອັນຕະລາຍທີ່ສຸດເລີຍທຸກຄົນເອີຍ ເຫັນບໍ່? ນີ້ ໃຫຍ່ຂະໜາດນີ້ ປາ ເຫັນບໍ່? ລາຍມັນຂາວດຳ ຂາວດຳນີ້. ດຽວເຮົາຊິເມືອປີ້ງກ່ອນເນາະທຸກຄົນ ເຮົາຊິລອກເອົາໜັງມັນອອກ ວ່າມັນຊິແຊບລົດຊາດສ່ຳໃດທຸກຄົນ. ເພາະວ່າຕອນນີ້ເຮົາເຍືອງດົນເຕີບແລ້ວ ໄປການຂຽດກໍບໍ່ເຫັນ ເຮົາກໍເລີຍກັບ ກັບພໍດີໄປພໍ້ງູ ນີ້ມັນຂ້າມບາງຢ່າງນີ້ ນີ້ແຫຼະ ນີ້ ນີ້ ມັນຂ້າມທາງບາງຢ່າງ ນີ້ ແຕ່ວ່າໃຄແນ່ ແຕ່ວ່າເຮົາຍິງລັດກ່ອນທຸກຄົນ. ດຽວເຮົາເມືອປີ້ງນຳກັນທຸກຄົນ ຈັກໜ້ອຍ. ກ່ອນອື່ນທຸກຄົນ ນີ້ ກ່ອນເຮົາຊິ ບາງຢ່າງນີ້ລືມທຸກຄົນເອີຍ ກ່ອນເຮົາຊິເອົາງູເມືອນີ້ ທຸກເທື່ອແມ່ນເຮົາໄດ້ມາ ຖ້າງູມີພິດນີ້ ເຮົາຕ້ອງຕັດຫົວມັນອອກທຸກຄົນ. ນີ້ ຖ້າບໍ່ມັນຊິອັນຕະລາຍນີ້ແຫຼະ ບໍ່ແມ່ນຫຍັງດອກ ເພາະວ່າມັນມີພິດນີ້. ເຖິງງູຊິຕາຍແລ້ວ ຖ້າມັນຖືກ ມັນກັດແຂ້ວມັນນີ້ ຫຼືວ່າມັນບໍ່ກັດດອກ ແຕ່ວ່າຖືກເຮົາອັນນັ້ນແຂ້ວນີ້ ມັນອັນຕະລາຍ ປົວບໍ່ໄດ້ທຸກຄົນນະ. ປາໂທ້ ໂອ້ ຍາກຂະໜາດທຸກຄົນນະ. ອັນນີ້ ສ່ວນຫົວມັນເຮົາກະຊິຝັງເອົາເນາະທຸກຄົນ. ນີ້ ເຮົາກະເອົາແຕ່ໂຕມັນນີ້ທຸກຄົນ. ເບິ່ງເດີ ໄດ້ປະມານເມັດໜຶ່ງຄົນເອີຍ. ໄປ ເອົາມາປີ້ງກັນເຈົ້າ. ນີ້ທຸກຄົນ ກ່ອນເຮົາຊິກິນ ເຮົາຊິເອົາໜັງມັນອອກກ່ອນທຸກຄົນເອີຍ. ໂອ້ ມັນແຂງ ແຂງ. ມາເບິ່ງ ມັນຊິມັນຫຼືບໍ່ ເຮົາຊິປີ້ງເອົາ. ປາໂທ້ ນີ້ ແຂງອີ່ຫຼີ. ຊິລອກໄດ້ຫຼືບໍ່? ມັນລະ ນີ້ທຸກຄົນ ໂອ້ ບໍ່ເຫັນມັນ ບໍ່ເຫັນອີ່ຫຍັງທຸກຄົນເອີຍ ມີແຕ່ຂີ້ມັນລົງຢານີ້ ຖືກໂຕ. ນີ້ ນີ້ ໄປ ເຮົາຊິເອືອບເກືອກັບແປ້ງນົວໃສ່ທຸກຄົນ ດຽວເຮົາຊິປີ້ງ ໄມ້ປີ້ງທຸກຄົນ. ຍັງໄມ້ສອດບໍ່? ໄມ້ສອດໄມ້. ເຮົາຊິເອົາໄມ້ ເຮັດແບບງ່າຍໆ. ເຮົາຊິປີ້ງເອົາ ນີ້ໄດ້ແລ້ວ ນີ້ປີ້ງ ໄປ ປີ້ງນຳກັນ. ໃສ່ເກືອແປ້ງນົວ ເອົ້າ ຄືບໍ່ເຫັນ. ນີ້ແຫຼະທຸກຄົນ ກ່ອນເຮົາຊິປີ້ງ ເຮົາກໍຕ້ອງຊິໄດ້ເອືອບເກືອ ແປ້ງນົວ ແລ້ວກໍໝາກເຜັດແນະນຳທຸກຄົນ. ໃສ່ເຜັດລົງໄປເລີຍ. ແຖມໄປນຳ. ໂອ້ຍ ຜັກທຽມຊິໄດ້ຢູ່ບໍ່? ເຮັດແບບງ່າຍໆ ທຸກຄົນ ເມນູປີ້ງງູ ປີ້ງງູທຳຖ່ານ. ໃຜແດ່ເຄີຍກິນ ຄອມເມັນມາເດີ ຄລິບນີ້. ເດີ ດຽວໄປເບິ່ງຕອນສຸກຈັກໜ່ອຍ ຕອນເຮົາປີ້ງຈັກໜ່ອຍ ມັນມີນ້ຳມັນບໍ່? ນີ້ ກໍຊິໃສ່ເຫຼັກປີ້ງນີ້ ມີແຕ່ໝາກເຜັດຝົງກັບເກືອແປ້ງນົວໃສ່. ດຽວເຮົາເບິ່ງທີມງານໃຜແດ່ຊິກິນນຳເຮົາ. ໄຟເຮົາກໍພໍດີເນາະ. ໄປ ປີ້ງນຳກັນ. ນີ້ໄຟເຮົາກໍໄດ້. ນີ້ເລີຍທຸກຄົນ. ນີ້ ລໍຖ້າສຸກນຳກັນຈັກໜ່ອຍ. ໃຜຢາກມາກິນນຳກັນເດີ ກິນປີ້ງງູຕອນເດິກໆ. ປາ ທຸກຄົນ ມັນເຕີບນີ້ ເຫັນບໍ່? ພີ້ ນີ້ ໃຜຢາກກໍມາກິນນຳກັນເດີ ຈັກໜ່ອຍເດີ. ກິນງູທຳຖ່ານ ຜູ້ໃດແດ່ເຄີຍກິນ? ເຫັນບໍ່? ນີ້ເລີຍ. ເບິ່ງຕາກ້ອງ ຫິວພໍດີເລີຍ. ກິນບໍ່ຕາກ້ອງ? ກິນ ກິນ. ປາໂທ້ ຕາກ້ອງກໍເມື່ອຍເດ້ ຖືກ້ອງຢ່າງນີ້ ທຸກຄົນເອີຍ. ປາໂທ້ ຈາກໆຢູ່. ແຕ່ລະຄົນກໍນອນໝົດແລ້ວນະທຸກຄົນ. ຫົວໜ້າເຮົາໄດ້ຫັ້ນ ໃສ່ເສື້ອລາຍ. ໂອ້ ແຄມເຮົາບໍ່ ອັນນີ້ຫົວໜ້າເພິ່ນນອນ ຫົວໜ້າເພິ່ນເຝົ້າເຮືອນຄົວທຸກຄົນເອີຍ. ນອນນຳຜູ້ສາວ ນອນນຳແມ່ຮ້າງໃນຫັ້ນ. ເບິ່ງເຮົາຊູມເບິ່ງ ປາ ໃສ່ເສື້ອລາຍນອນ ນອນຄ້ຳແອວໄດ໋ຫັ້ນ. ເອົາ ກະຊ່າງ ຈັກໜ່ອຍ ຖ້າງູເຮົາສຸກແລ້ວ ເຮົາຊິຊວນເພິ່ນກິນ ເພິ່ນຊິກິນນຳເຮົາຫຼືບໍ່?